ຊີວິດງົວນ້ອຍ ຍັງບໍ່ທັນໄດ້ປານົມແມ່ຊ້ຳ ອີ່ຕົນແຮງ ເລີຍເອົາມາລ້ຽງໄວ້. ຕອນນີ້ເຈົ້າຢູ່ກັບຮັດພາເບິ່ງ. ໂອ້ ເມືອບໍ່? ມາແລ້ວ ມຶງກິນຫຍັງ? ເອົາເມືອກິນນົມຕິ ຊື້ນົມ. ໃຫ້ມຶງກິນຫຍ້າກ່ອນ. ໂອ້ ລາວເມືອຫາ ຫຍ້າຢູ່ພຸ້ນແຮງອ່ອນ. ສະບາຍດີທຸກຄົນ ມື້ນີ້ຂ້ອຍມີເລື່ອງປະທັບໃຈ ຊິມາເລົ່າສູ່ທຸກຄົນໄດ້ຟັງ. ພໍດີວ່າຄອບຄົວຂອງຂ້ອຍໄປຊ່ອຍວຽກເຮືອນບຸນ ກໍໄປພໍ້ງົວນ້ອຍ ເພາະວ່າເຂົາເຈົ້າຂາຍອັນແມ່ມັນແລ້ວເນາະ ເຫຼືອຕັ້ງແຕ່ງົວນ້ອຍນີ້ແຫຼະ. ໃນວັນທີ່ໂຊກຊະຕາເກືອບພັດພາກ ຂ້ອຍກະໄດ້ໄປພໍ້ກັບງົວນ້ອຍໂຕນີ້ເນາະ. ສາຍຕາຂອງມັນນີ້ຄືກັບວ່າກຳລັງອ້ອນວອນຂໍຊີວິດ. ທີ່ໜ້າເວທະນາທີ່ສຸດຄື ມັນກະຍັງນ້ອຍຫຼາຍເນາະ ຍັງບໍ່ທັນໄດ້ປານົມແມ່ມັນຊ້ຳ. ຂ້ອຍກໍເລີຍປຶກສາກັບຄອບຄົວ ໄປໄຖ່ຖອນເອົາຊີວິດງົວນ້ອຍນີ້ມາລ້ຽງ ເພາະວ່າທຸກຊີວິດມີຄ່າ. ຕໍ່ໄປນີ້ບໍ່ຕ້ອງຢ້ານແລ້ວເດີ ມາຢູ່ເຮືອນນຳກັນ ຖືວ່າເຮົາມີບຸນຮ່ວມກັນ. ຈາກນີ້ໄປໃຫຍ່ໄວໆເດີ ສັນຍາວ່າຊິລ້ຽງໃຫ້ດີທີ່ສຸດ ແລະ ມັນເປັນໂຕເຖິກເດີທຸກຄົນ ກໍເລີຍຕັ້ງຊື່ວ່າ ທ້າວໂຊກ. ຄວາມໝາຍກໍຄື ເພິ່ນເອງກໍໂຊກເນາະ ໂຊກທີ່ໄດ້ຊີວິດກັບມາຄືນ. ຂ້ອຍເອງກໍຄິດວ່າເພິ່ນຈະນຳໂຊກມາໃຫ້ແກ່ກັບຄອບຄົວຂອງຂ້ອຍ ກໍເລີຍຕັ້ງຊື່ວ່າທ້າວໂຊກ. ແລະ ຖ້າເບິ່ງນຳກັນເດີທຸກຄົນເນາະ ວ່າເພິ່ນຊິໃຫຍ່ບໍ່ ເພາະວ່າຂ້ອຍເອົາມານີ້ຍັງແອບກິນຫຍ້າເນາະ ແລ້ວກະເພິ່ນບໍ່ຍອມກິນນົມອີກໃດ໋ ຂ້ອຍກະກຸມບັນຢູ່ ແລະ ສຸດທ້າຍເພິ່ນກໍຍອມກິນ. ນີ້ ກໍມີຄວາມຫວັງໃນໃຈວ່າ ຂໍໃຫ້ເພິ່ນກິນນົມຫຼາຍໆ ເພື່ອວ່າເພິ່ນຊິແຂງແຮງຫັ້ນແຫຼະ. ຂ້ອຍກະຊິພະຍາຍາມອັບເດດເນາະ ເປັນໄລຍະໆ ເພິ່ນໃຫຍ່ເພິ່ນສູງແນວໃດ ເພິ່ນກິນຫຍ້າເປັນແລ້ວບໍ່ ຊິພະຍາຍາມຖ່າຍໃຫ້ທຸກຄົນໄດ້ເບິ່ງເດີເນາະ ຜ່ານທາງຊ່ອງຂອງຂ້ອຍນີ້ແຫຼະ ຮັດພາເບິ່ງ. ຜູ້ໃດທີ່ເບິ່ງຄລິບຂ້ອຍຢູ່ເນາະ ຕ້ອງການໃຫ້ກຳລັງໃຈ ກໍຢ່າລືມກົດໄລກົດແຊກັນເດີທຸກຄົນເນາະ ເພື່ອວ່າຂ້ອຍຈະມີກຳລັງໃຈໃນການຖ່າຍຄລິບໃໝ່ໆ ມາໃຫ້ທຸກຄົນໄດ້ເບິ່ງກັນ. ສຳລັບຄລິບມື້ນີ້ ກະຂໍອຳລາຄາຈາກກັນໄປກ່ອນທຸກຄົນເນາະ ໄວ້ພໍ້ກັນຄລິບໃໝ່ເດີ ບາຍບາຍ. ຄືບໍ່ໃຫຍ່ຫັ້ນກໍບໍ່ກິນ.